ສຳລັບວິດີໂອນີ້ເຮົາຈະມາແນະນຳກ່ຽວກັບການສ້າງນາມບັດເນາະ, ການສ້າງນາມບັດ ເຮັດນາມບັດໂດຍຕົນເອງ. ກ່ອນອື່ນໝົດເຮົາເຂົ້າໄປທີ່ເມນູ Insert ຫຼັງຈາກນັ້ນເຮົາກໍໄປເລືອກ Table ມາເລືອກ Table ແລ້ວກໍມາເລືອກ 2x5 ຕົວນີ້. ອັນນີ້ຂ້ອຍຊູມໃຫ້ມັນໃຫຍ່ຊື່ໆ ປົກກະຕິກໍບໍ່ໄດ້ໃຫຍ່ປານນີ້ດອກ. ພິມໃສ່ເລີຍ ຊື່ຂອງຂ້ອຍເອງເນາະ ພາສາອັງກິດ. ໂອເຄ ສຳລັບຕົວນີ້ແມ່ນເຮົາຢາກໃສ່ແລ້ວແຕ່ເຮົາເນາະ ເຮົາເຮັດວຽກຫຍັງນະ ຂາຍໝູກໍຂຽນໃສ່ວ່າ ຮັບຊື້ສັດຂາຍຊີ້ນ. ສົນໃຈສະຖານທີ່ເນາະ. ຊຸມພອນ ສົນໃຈຕິດຕໍ່ ງ່າຍໆເນາະ ໂທ ຕົວນີ້ເຮົາເຂົ້າໄປເຊັນເຕີ ເຂົາກໍມາຈັດວາງໃຫ້ ແລ້ວກໍສີຕົວໜັງສືທີ່ເຮົາຈະຕ້ອງໃສ່. ເຊັນເຕີກໍໄດ້ ແຂວງເອົາລົງ ເອັນເຕີລົງ ຈະເປັນຮູບແບບອອກມາ. ຕົວນີ້ສົມມຸດເຮົາຢາກໃສ່ເຂັ້ມຂຶ້ນ ໃສ່ເຂັ້ມຂຶ້ນໄດ້ ສີ ແລ້ວແຕ່ເນາະ ສຳລັບສີ ຖ້າຢາກໄດ້ພື້ນຫຼັງກໍຕ້ອງໄປເອົາເລືອກພື້ນຫຼັງ ຄືເຮົາສ້າງທຳມະດາ ທີ່ຂ້ອຍໂຫຼດພື້ນຫຼັງມາແລ້ວ ກໍມີແຕ່ເອົາມາໃສ່. ນີ້ເປັນເລີຍ ຫຍໍ້ເນາະ ປຶບ ຫຼັງຈາກນັ້ນເຂົ້າໄປຢູ່ໃນ Layout ແລ້ວກໍເລືອກ ນີ້ ເຂົ້າໄປແບບນີ້ແຫຼະ ໃນ Web Text ກໍມາເລືອກເປັນ Behind ເພື່ອວ່າໃຫ້ມັນຢູ່ທາງດ້ານຫຼັງ ໃຫ້ມັນປິດໄວ້. ບິດອອກມານິດໜຶ່ງ ໄດ້ພື້ນຫຼັງແລ້ວ ເຮົາກໍຈະມາປ່ຽນສີ ວ່າສີມັນກໍຈະບໍ່ ເຮົາກໍຈະໃຫ້ມັນຕັດກັບຕົວໜັງສື ກັບພື້ນຫຼັງຂອງເຮົາເນາະ ເຮົາໄປໃສ່ສີທີ່ແບບມັນບໍ່ຕັດ ມັນກໍຈະເຮັດໃຫ້ພື້ນຫຼັງຂອງເຮົາມັນເດັ່ນກວ່າໜ້າ ເພາະວ່າພື້ນຫຼັງມັນຕ້ອງຊອບ. ຕົວນີ້ສົມມຸດວ່າຢາກໃສ່ເປັນໂທ ເປັນຮູບໂທ ເຮົາກໍເຂົ້າໄປເອົາ ໃຫ້ມັນໃຫຍ່ຂຶ້ນ ເພີ່ມຂະໜາດຂຶ້ນ. ວ່າສີແດງໜ້າກຽດແຮງ ເອົາໃໝ່ ເອົາເປັນສີອື່ນໄປແລ້ວກັນ ລອງສີເຫຼືອງເບິ່ງ. ສີທົງກັບຟ້າບັດກືນກັນນະ ສີອຳໆ.